ເຈົ້າ ສະບາຍດີ ມາຕໍ່ຄລິບສຸດທ້າຍກັນເລີຍເນາະ ເອກະສານຄັດຕິດ. ອັນທີໜຶ່ງ ກະປຶ້ມຕິດຕາມການຮຽນ ອັນນີ້ຂາດບໍ່ໄດ້ແລ້ວເນາະ ຕັ້ງແຕ່ ມ.5 ມ.6 ມ.7. ທີສອງມາ ໃບຢັ້ງຢືນຄະແນນຈົບຊັ້ນມັດທະຍົມສຶກສາຕອນປາຍ ກໍຄືໃບຄະແນນ ມ.7 ນັ້ນແຫຼະເນາະ ກໍກັອບປີ້ມາ ອັນນີ້ສຳຄັນເນາະ ຂາດບໍ່ໄດ້. ໃບປະກາດໂຕນີ້ເນາະ ຖ້າມີເຮົາກໍໃຫ້ກັອບປີ້ໃສ່ເນາະ ແຕ່ວ່າຖ້າບໍ່ມີເຮົາກໍມີນະໂຍບາຍໃຫ້ເນາະ. ໃບຢັ້ງຢືນການເກີດຄືກັນ ຖ້າມີເຮົາກໍກັອບປີ້ໃສ່ ຖ້າບໍ່ມີເຮົາກໍມີນະໂຍບາຍໃຫ້ ສາມາດສະໝັກໄດ້. ສ່ວນປຶ້ມສຳມະໂນຄົວນີ້ ທຸກຄົນຕ້ອງກັອບປີ້ໃສ່ເນາະ ເພາະວ່າມັນຈຳເປັນຫຼາຍ. ໃບຢັ້ງຢືນທີ່ຢູ່ ອັນນີ້ກໍຈຳເປັນຄືກັນເນາະ ຈຳເປັນທີ່ສຸດເລີຍແຫຼະ. ນັກຮຽນຕ້ອງຂໍໃບຢັ້ງຢືນທີ່ຢູ່ຈາກນາຍບ້ານເນາະ. ໃນໃບຢັ້ງຢືນທີ່ຢູ່ ຢູ່ໃນໜ້າຈໍນີ້ຈະບໍ່ມີເບີໂທຂອງນາຍບ້ານ. ອັນນີ້ທາງມູນນິທິຢາກໃຫ້ນັກຮຽນຂໍເບີໂທນາຍບ້ານພ້ອມເນາະ ແລ້ວກໍຂຽນເບີໂທນາຍບ້ານໃສ່ໃບຢັ້ງຢືນນາຍບ້ານ ໃບຢັ້ງຢືນທີ່ຢູ່ຂອງນາຍບ້ານເອງເນາະ. ບັດປະຈຳໂຕນີ້ ນ້ອງນັກຮຽນຄົນໃດຖ້າມີບັດປະຈຳໂຕກໍກັອບປີ້ໃສ່ເນາະ ຖ້າບໍ່ມີກໍເຮົາມີນະໂຍບາຍໃຫ້ ສາມາດສະໝັກໄດ້. ໃບຮັບຮອງການປະພຶດຈາກນາຍຈ້າງ, ຫົວໜ້າອົງການ ໜຶ່ງສະບັບ. ໂຕນີ້ໝາຍຄວາມວ່າ ຖ້າຫາກນັກຮຽນເປັນລູກຈ້າງ ຫຼືວ່າເປັນກຳມະກອນ ຫຼືວ່າໄປເປັນອາສາສະໝັກຢູ່ນຳອົງກອນໃດໜຶ່ງ ກໍຂໍໃບຮັບຮອງການປະພຶດຈາກບ່ອນທີ່ໂຕເອງເຮັດວຽກຢູ່ນັ້ນ ຫຼືບ່ອນທີ່ໂຕເອງເປັນອາສາສະໝັກຢູ່ນັ້ນເນາະ. ໃບຮັບຮອງການປະພຶດຈາກອຳນວຍການໂຮງຮຽນ ໂຕນີ້ກໍຄື ຖ້າຫາກນ້ອງນັກຮຽນເປັນນັກຮຽນ ກໍສາມາດໃຫ້ຄູປະຈຳຫ້ອງ ຫຼືຄູປະຈຳຊັ້ນຂຽນໃບຮັບຮອງການປະພຶດໄດ້ ແລ້ວເອົາໄປໃຫ້ອຳນວຍການເຊັນໃຫ້ເນາະ. ໃບຢັ້ງຢືນເນາະ ອັນນີ້ໃບຢັ້ງຢືນອື່ນໆທີ່ນ້ອງນັກຮຽນຄິດວ່າມັນມີຄວາມສຳຄັນເນາະ ທີ່ເຮັດໃຫ້ໃບສະໝັກຂອງຕົວເອງໜ້າສົນໃຈຂຶ້ນ ກໍຄືໃບຢັ້ງຢືນໂຕນີ້ ກໍຄືໃບຢັ້ງຢືນອາສາສະໝັກຮ່ວມພັດທະນາເພື່ອຊ່ວຍເຫຼືອເພື່ອນດ້ານສິ່ງເສບຕິດໃນໂຮງຮຽນເນາະ. ອັນນີ້ກໍຄືເປັນໃບຢັ້ງຢືນທີ່ຄິດວ່າມັນສຳຄັນ ແລະ ເຮັດໃຫ້ທາງມູນນິທິໃຫ້ພິຈາລະນາໃບສະໝັກຂອງຕົວເອງ ອາດຈະເປັນໃບຢັ້ງຢືນຮຽນເກັ່ງບໍ ໃບຢັ້ງຢືນເສັງນັກຮຽນເກັ່ງລະດັບ ມ.4 ມ.5 ມ.6 ມ.7 ຫຼືໃບຢັ້ງຢືນດີເດັ່ນຮອບດ້ານບໍ. ອັນນີ້ກໍຄືເອກະສານຄັດຕິດເນາະ. ຫວັງວ່າທຸກຄົນເນາະ ຈະປະກອບໃບສະໝັກ ແລະ ສົ່ງໃຫ້ທັນຕາມກຳນົດເນາະ ວັນທີ 31 ເດືອນ 8 ປີ 2018 ນີ້. ກໍຂໍຂອບໃຈເນາະ ໃນການຮັບຟັງການອະທິບາຍແນະນຳວິທີຂຽນໃບສະໝັກຂໍທຶນການສຶກສາຮຽນຕໍ່ປະລິນຍາຕີຂອງມູນນິທິເກື້ອຟັນເດັກ ສົກສຶກສາ 2018-2019 ນີ້. ຂໍຂອບໃຈ.